ຂ້ອຍພໍແລ້ວ. ຂ້ອຍໄດ້ຍິນວ່າຕະຫຼອດເວລາ ແລະ ຂ້ອຍໄດ້ອ່ານວິທີທີ່ຂ້ອຍຄວນຢືນຢູ່ໃນອຳນາດ ແລະ ກໍໄດ້ສະແດງອອກທາງອອນລາຍ, ແຕ່ຂ້ອຍພໍແລ້ວ. ເຮັດໃຫ້ຂ້ອຍຮູ້ສຶກສັບສົນ, ເພາະວ່າໃນທຸກມື້ນີ້ຂ້ອຍຮູ້ສຶກເຈັບປວດເລັກນ້ອຍກັບຊີວິດ ແລະ ຄວາມຜິດພາດທີ່ຂ້ອຍໄດ້ເຮັດ. ຂ້ອຍພໍແລ້ວ. ຂ້ອຍມັນຕັ້ງໂພດ. ຂ້ອຍເຈັບເກີນໄປ, ໃຈຮ້າຍເກີນໄປ, ອິດສາເກີນໄປ, ບໍ່ແນ່ໃຈເກີນໄປ. ຄຳວ່າ ຂ້ອຍພໍແລ້ວ ເຮັດໃຫ້ຂ້ອຍຢາກໄດ້ຫຼາຍກວ່າເກົ່າ. ຢືນຢູ່ໃນອຳນາດຂອງຕົວເອງ ເຮັດໃຫ້ຂ້ອຍຢືນບໍ່ໝັ້ນຄົງ. ຂ້ອຍພໍແລ້ວ. ແທ້ຈິງແລ້ວມັນເຮັດໃຫ້ໃຈຂອງຂ້ອຍໜັກ. ແຕ່ຂ້ອຍໄດ້ຍິນບາງຄົນເວົ້າວ່າ ການແກ້ໄຂຄວາມວຸ່ນວາຍຂອງພະເຈົ້າ ແມ່ນພະບຸດຂອງພະອົງ ຜູ້ທີ່ໄດ້ແບກຄວາມຫຍຸ້ງຍາກທັງໝົດໄປໃສ່ທີ່ໄມ້ກາງແຂນ. ພະອົງໄດ້ຕາຍ, ແຕ່ພະອົງໄດ້ຊະນະ, ເພາະພະອົງໄດ້ເອົາຄວາມຫຍຸ້ງຍາກຂອງພວກເຮົາ. ກະດານຂອງພວກເຮົາຖືກເຊັດໃຫ້ສະອາດ. ພວກເຮົາໄດ້ຖືກປົດປ່ອຍ ຖ້າຫາກວ່າພວກເຮົາເລືອກສິ່ງທີ່ຈະເປັນ. ພວກເຮົາເລືອກທີ່ຈະໄວ້ວາງໃຈໃນຕົວເຮົາເອງ ແລະ ຊອກຫາຄຸນຄ່າຂອງພວກເຮົາພາຍໃນແມ່ນບໍ່? ຫຼື ພວກເຮົາຊອກຫາຜູ້ທີ່ສ້າງຂອງພວກເຮົາ ແລະ ຄົ້ນພົບຄຸນຄ່າຂອງພວກເຮົາກັບພະອົງ? ພວກເຮົາມີສ່ຽວໜຶ່ງຂອງຜູ້ສ້າງຂອງພວກເຮົາໃນ DNA ຂອງພວກເຮົາ. ເມື່ອເຮົາເລືອກທີ່ຈະຕິດຕາມພະອົງ, ພວກເຮົາສາມາດເວົ້າຢ່າງໝັ້ນໃຈວ່າ, ຂ້ອຍບໍ່ຈຳເປັນຕ້ອງຢືນຢູ່ໃນອຳນາດຂອງຂ້ອຍ. ຂ້ອຍສາມາດຢືນດ້ວຍມືເປີດກວ້າງຕໍ່ໜ້າຜູ້ທີ່ເຂົ້າໃຈ, ເພາະພະເຢຊູຂ້ອຍຈຶ່ງມີເກີນພໍ.